ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມມາພົບກັນໃນອາທິດນີ້, ທາງລາຍການຈະນຳສະເໜີຜົນງານການເຄື່ອນໄຫວວຽກງານຕ່າງໆຂອງແນວລາວສ້າງຊາດ, ເຊິ່ງໄລຍະທີໜຶ່ງນັ້ນຈະໃຫ້ບັນດາທ່ານໄປຕິດຕາມຮັບຊົມ ປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວ ແລະ ເຜີຍແຜ່ແນະນຳນິຕິກຳການເລືອກຕັ້ງ. ທ່ານ ສາຍທອງ ແກ້ວດວງດີ ປະກອບຄຳເຫັນຕໍ່ກອງປະຊຸມສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 5 ສະໄໝທີ 11 ແລະ ໄລຍະທີສອງ ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ກອງປະຊຸມພົບປະລະຫວ່າງຄະນະປະຈຳສູນກາງແນວລາວສ້າງຊາດກັບຊາວເກົາຫຼີໃຕ້ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ເຕົ້ຍ ສົມສັກ ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນໄລຍະ 5 ປີຜ່ານມາຂອງຄະນະກຳມະການສູນກາງແນວລາວສ້າງຊາດ ປະຈຳຢູ່ແຂວງໄຊຍະບູລີ, ເຊິ່ງມີເນື້ອໃນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມພ້ອມໆກັນ. ປາຖະກະຖາມູນເຊື້ອກອງທັບປະຊາຊົນລາວ ແລະ ເຜີຍແຜ່ແນະນຳນິຕິກຳການເລືອກຕັ້ງ ໄດ້ຈັດຂຶ້ນໃນວັນທີ 20 ມັງກອນ 2026 ທີ່ສູນກາງແນວລາວສ້າງຊາດ, ໂດຍມີທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ໃຫ້ກຽດເຂົ້າຮ່ວມ ແລະ ໃຫ້ກຽດປາຖະກະຖາມູນເຊື້ອກອງທັບ. ມີບັນດາທ່ານຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ ແລະ ຜູ້ບໍ່ປະຈຳການ, ຄະນະພັກ, ຄະນະນຳສູນກາງແນວລາວສ້າງຊາດ, ຕາງໜ້າອົງການພຸດທະສາສະໜາສຳພັນລາວ, ສາສະໜາຕ່າງໆ, ກຳມະການສູນກາງແນວລາວສ້າງຊາດ ແລະ ພະນັກງານລັດຖະກອນສູນກາງແນວລາວສ້າງຊາດເຂົ້າຮ່ວມ 124 ທ່ານ, ພະສົງເຈັດອົງ, ຍິງ 61 ທ່ານ. ທ່ານ ຄຳຜອຍ ວັນນະສານ ຮອງປະທານສູນກາງແນວລາວສ້າງຊາດ ໄດ້ທົບທວນຄືນມູນເຊື້ອຂອງກອງທັບປະຊາຊົນລາວ ໂດຍຍົກໃຫ້ເຫັນສາມເນື້ອໃນໃຫຍ່ຄື: ໜຶ່ງ, ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບ, ເຊິ່ງໄດ້ທົບທວນຄືນສະພາບຂອງໂລກ ແລະ ພາຍໃນກ່ອນການສ້າງຕັ້ງກອງທັບ, ການປະກາດສ້າງຕັ້ງກອງທັບ ແລະ ການເຕີບໃຫຍ່ທັງປະລິມານ ແລະ ຄຸນນະພາບຕະຫຼອດ 77 ປີຜ່ານມາ, ຈາກກອງຮ້ອຍລາຊະວົງທີ່ຖືກສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດລາວຮຸ່ງພຽງສາ ເມືອງຊຽງຄໍ້ ແຂວງຫົວພັນ, ເຂດຖ້ຳແມ ທີ່ມີກຳລັງພົນພຽງ 26 ສະຫາຍ, ມາຮອດປັດຈຸບັນກອງທັບໄດ້ເຕີບໃຫຍ່ເຂັ້ມແຂງ ໂດຍມີຫຼາຍກອງຮ້ອຍ, ກອງພັນ ແລະ ກອງພົນ, ມີກຳລັງຫຼວງ ແລະ ກຳລັງທ້ອງຖິ່ນ ແລະ ອື່ນໆ, ໄດ້ກາຍເປັນກຳແພງເພັດໃນການປົກປ້ອງເຂດນ້ຳແດນດິນຂອງປະເທດຊາດ. ສອງ, ຜົນງານອັນລ້ຳເລີດ ແລະ ໃຫຍ່ຫຼວງຂອງກອງທັບປະຊາຊົນລາວ, ເຊິ່ງຕະຫຼອດໄລຍະການປະຕິວັດຊາດ ໄດ້ສູ້ຮົບມີໄຊ, ບໍ່ວ່າບັ້ນຮົບນ້ອຍໃຫຍ່ໃດໆ, ອຸປະສັກໃດໆ, ກອງທັບປະຊາຊົນລາວກໍສາມາດຍາດໄດ້ໄຊຊະນະເປັນຕົ້ນມາ, ສາມາດປົດປ່ອຍປະເທດຊາດໃນວັນທີ 2 ທັນວາ 1975 ຢ່າງສົມບູນ. ແລະ ສາມ, ທ່ານໄດ້ຍົກໃຫ້ເຫັນທາດແທ້ມູນເຊື້ອປະຕິວັດຂອງກອງທັບ ແລະ ການສືບຕໍ່ເສີມຂະຫຍາຍມູນເຊື້ອ ແລະ ທາດແທ້ດັ່ງກ່າວ ເພື່ອສ້າງກອງທັບໃຫ້ເຂັ້ມແຂງ, ທັນສະໄໝ ແລະ ມີລະບຽບວິໄນ. ພ້ອມກັນນັ້ນ, ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ ກໍໄດ້ກຽດເຜີຍແຜ່ແນະນຳການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ເຊິ່ງຈະໄດ້ຈັດຕັ້ງການປ່ອນບັດເລືອກຕັ້ງໃນຂອບເຂດທົ່ວປະເທດ ວັນທີ 22 ກຸມພາ 2026 ນີ້ ແຕ່ 7 ໂມງ 00 ຫາ 17 ໂມງ 00. ທ່ານໄດ້ເນັ້ນບາງເນື້ອໃນຈິດໃຈທີ່ສຳຄັນ, ໂດຍສະເພາະການເຂົ້າຮ່ວມແຕ່ຫົວທີ ເລີ່ມແຕ່ດຽວນີ້ ໃນການຮັບຮູ້ເຂົ້າໃຈ, ເຂົ້າຮ່ວມປຸກລະດົມ ແລະ ພ້ອມກັນສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຈັດຕັ້ງປະຕິບັດມະຕິ 12 ຂອງພັກ ແລະ ສູ້ຊົນປະຕິບັດ 400 ສ່ວນຮ້ອຍຕາມຄາດໝາຍວາງໄວ້. ແລະ ຕໍ່ໄປຈະໃຫ້ບັນດາທ່ານໄປຕິດຕາມຮັບຊົມ ທ່ານ ສາຍທອງ ແກ້ວດວງດີ ປະກອບຄຳເຫັນຕໍ່ກອງປະຊຸມສາມັນຄົບຄະນະກຳມະການສູນກາງແນວລາວສ້າງຊາດຄັ້ງທີ 5 ສະໄໝທີ 11. ໂດຍປະຕິບັດຕາມພາລະບົດບາດຂອງສູນກາງແນວລາວສ້າງຊາດ ໃນການຕິດຕາມກວດກາສະພາບຫາງສຽງຂອງສັງຄົມ, ຄະນະພວກຂ້າພະເຈົ້າກໍສາມາດເກັບກຳໄດ້ຫຼາຍ ແລະ ສັງລວມໄດ້ບັນຫາເດັ່ນໆ ທາງດ້ານຫາງສຽງ ແລະ ສຽງສະທ້ອນທີ່ພົ້ນເດັ່ນມາລາຍງານຕໍ່ກອງປະຊຸມໃນຄັ້ງນີ້. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ບັນດາປະຊາຊົນບັນດາເຜົ່າມີຄວາມເພິ່ງພໍໃຈ, ມີຄວາມເອກອ້າງທະນົງໃຈ, ປະຊາຊົນພວກເຮົາມີຄວາມສາມັກຄີປອງດອງ. ອັນນີ້ວຽກງານດ້ານເສດຖະກິດ ຈາກນະໂຍບາຍຂອງແນວລາວສ້າງຊາດ, ນະໂຍບາຍຮັກບ້ານເກີດເມືອງນອນ, ນະໂຍບາຍຊຸກຍູ້ສົ່ງເສີມປະຊາທິປະໄຕໃນຖັນແຖວປະຊາຊົນ, ກໍເຫັນວ່າທຸກເຂດຂອງປະເທດພວກເຮົາ ໄດ້ມີການສ້າງສາພັດທະນາ ການຜະລິດຂອງເຂົາເຈົ້າຖືວ່າຢູ່ຫ່າງໄກສອກຫຼີກ ປະຊາຊົນກໍແມ່ນສູ້ຊົນ ເຮັດໃຫ້ການຜະລິດຂອງເຂົາເຈົ້າບໍ່ພຽງແຕ່ກຸ້ມກິນ ຜະລິດເປັນສິນຄ້າ ອັນນີ້ໜ້າເພິ່ງພໍໃຈຫຼາຍ ແລະ ໂດຍສະເພາະສູນກາງແນວລາວສ້າງຊາດ ໃນໄລຍະຜ່ານມາ 5 ປີ ໄດ້ວາງນະໂຍບາຍທີ່ປະຊາຊົນມີຄວາມເພິ່ງພໍໃຈຫຼາຍ ຮັກບ້ານເກີດເມືອງນອນ. ຄົນເຊື້ອຊາດລາວຢູ່ຕ່າງປະເທດ ເມື່ອໄດ້ຟັງໄດ້ເຂົ້າຮ່ວມ ກໍເພິ່ງພໍໃຈ. ອັນນັ້ນແມ່ນຫາງສຽງ ແລະ ສຽງສະທ້ອນທີ່ດີ ແລະ ກໍຕໍ່ໄປນີ້ຂ້າພະເຈົ້າຢາກສະເໜີຕໍ່ກອງປະຊຸມຫາງສຽງ ແລະ ສຽງສະທ້ອນ ທັງທີ່ພວກເຮົາຈະຕ້ອງໄດ້ເອົາໃຈໃສ່ ເອົາມາພິຈາລະນາຄົ້ນຄວ້າ. ບັນຫາທີໜຶ່ງ ແມ່ນໄປບ່ອນໃດແຕ່ເໜືອຮອດໃຕ້ ກໍເວົ້າເຖິງເລື່ອງລາຄາໄຟຟ້າ. ລາຄາໄຟຟ້າ, ລາຄາໄຟຟ້າສຳລັບບ່ອນຢູ່ອາໄສ, ລາຄາໄຟຟ້າສຳລັບການບໍລິການ, ລາຄາໄຟຟ້າສຳລັບອຸດສາຫະກຳ ເຫັນວ່າມັນແພງ. ບັນຫາທີສອງ ທີ່ປະຊາຊົນໃຫ້ສຽງສະທ້ອນ ແມ່ນເລື່ອງບໍ່ແຮ່, ການສຳຫຼວດ, ການຂຸດຄົ້ນບໍ່ແຮ່ທຸກປະເພດ. ຫາງສຽງວ່າພວກເຮົາຄຸ້ມຄອງການຂຸດຄົ້ນແຮ່ນີ້ບໍ່ທັນໄດ້ດີ ແລະ ເລິກເຊິ່ງ. ການຄຸ້ມຄອງໃນການຂຸດຄົ້ນ, ການຄຸ້ມຄອງໃນການຈຳໜ່າຍແຮ່, ການຄຸ້ມຄອງບໍລິສັດ, ບໍລິສັດທີ່ໄປຂຸດຄົ້ນນັ້ນຈຳນວນຫຼາຍ, ແຕ່ບໍລິສັດທີ່ຂໍອະນຸຍາດ, ໄດ້ຮັບອະນຸຍາດຂຸດຄົ້ນມີໜ້ອຍ. ບັນຫາສຸດທ້າຍນີ້ແມ່ນບັນຫາສໍ້ລາດບັງຫຼວງ. ອັນນີ້ກໍເປັນບັນຫາທີ່ສຳຄັນຫຼາຍ. ສັງຄົມໃດກໍຈົ່ມ ສໍ້ລາດບັງຫຼວງນີ້ຄວນແກ້ ປັບກົດໝາຍ. ປັບກົດໝາຍຂອງອົງການກວດກາໃຫ້ສາມາດກວດໂດຍທີ່ບໍ່ມີການຮ້ອງຟ້ອງ. ປະຊາຊົນທັງໝົດທີ່ເຮັດການຜະລິດນີ້ສະເໜີວ່າໃຫ້ພາກລັດໄດ້ເພີ່ມວິຊາການທີ່ເກັ່ງ ເພື່ອວ່າເຂົາເຈົ້າຜະລິດແລ້ວໄປຂາຍສົ່ງຕ່າງປະເທດ ເຂົາສາມາດຊື້ໄດ້. ເຂົາຕ້ອງການຄຸນນະພາບຂອງສິນຄ້າກະສິກຳ. ຕ້ອງການສິນຄ້າຂອງການລ້ຽງສັດ ຂອງງົວຄວາຍໝູທີ່ສົ່ງໄປຂາຍ. ຖ້າເຮົາບໍ່ມີວິຊາການທີ່ເກັ່ງແລ້ວ ແມ່ນເຂົາເຈົ້າກໍບໍ່ສາມາດຂາຍສິນຄ້າໄດ້. ຂໍໃຫ້ລັດຖະບານໄດ້ສົ່ງວິຊາການທີ່ເຂັ້ມແຂງໄປໃຫ້ທ້ອງຖິ່ນອີກແດ່. ທ່ານຜູ້ຊົມ, ເນື້ອໃນຈາກທາງລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນ ແລ້ວຈຶ່ງເຂົ້າມາພົບກັນຕໍ່ໃນໄລຍະຕໍ່ໄປ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາພົບກັນໄລຍະນີ້ກໍເປັນໄລຍະທີສອງຂອງທາງລາຍການກັນແລ້ວ, ເຊິ່ງວ່າຈະໃຫ້ບັນດາທ່ານໄປຕິດຕາມຮັບຊົມກອງປະຊຸມພົບປະລະຫວ່າງຄະນະປະຈຳສູນກາງແນວລາວສ້າງຊາດກັບຊາວເກົາຫຼີໃຕ້ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນອາທິດຜ່ານມານີ້, ກົມຊັ້ນຄົນການຈັດຕັ້ງສັງຄົມໄດ້ຈັດກອງປະຊຸມພົບປະກັບຊາວເກົາຫຼີໃຕ້ທີ່ເຄື່ອນໄຫວເຮັດທຸລະກິດ ແລະ ປະກອບການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍເປັນກຽດເຂົ້າຮ່ວມເປັນປະທານກອງປະຊຸມຂອງທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ສີພະຈັນ ນັນທະວົງສາ ຮອງປະທານສູນກາງແນວລາວສ້າງຊາດ, ມີທ່ານ ຈອງ ຢອງຊູ ເອກອັກຄະລັດຖະທູດແຫ່ງສາທາລະນະລັດເກົາຫຼີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ດົງ ຮອກຢາງ ຄູ່ຮ່ວມງານສູນກາງແນວລາວສ້າງຊາດ, ປະທານບໍລິສັດສະຫວັນຈັດຫາງານ, ບັນດາທ່ານຜູ້ຕາງໜ້າຈາກຫ້ອງການ, ບັນດາກົມ, ສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ, ຄະນະທີ່ປຶກສາ ແລະ ຄູ່ຮ່ວມງານສູນກາງແນວລາວສ້າງຊາດ ແລະ ຊາວເກົາຫຼີໃຕ້ ຈຳນວນ 100 ກວ່າທ່ານ ເປັນກຽດເຂົ້າຮ່ວມຢູ່ສູນກາງແນວລາວສ້າງຊາດ. ກອງປະຊຸມພົບປະໃນຄັ້ງນີ້ແມ່ນເພື່ອໂຄສະນາປຸກລະດົມຊາວສາທາລະນະລັດເກົາຫຼີ ທີ່ມາດຳລົງຊີວິດ ແລະ ດຳເນີນທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພີ່ມທະວີຄວາມຮັບຮູ້ ແລະ ເຂົ້າໃຈຕໍ່ແນວທາງ, ແຜນນະໂຍບາຍ, ລະບຽບກົດໝາຍ, ວັດທະນະທຳ, ຮີດຄອງປະເພນີອັນດີງາມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເສີມສ້າງຄວາມສຳພັນທີ່ດີ, ຄວາມສາມັກຄີ, ຮັກແພງ, ຊ່ວຍເຫຼືອເຊິ່ງກັນ ແລະ ກັນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ. ທັງໝົດນັ້ນແມ່ນເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ການຮ່ວມມືການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ຄົບຮອບ 30 ປີ ໃນປີ 2025 25 ຕຸລາ 1955 ຫາ 25 ຕຸລາ 2025, ການກະກຽມເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10, ສະມາຊິກສະພາຂັ້ນແຂວງຊຸດທີ 5, ວັນສ້າງຕັ້ງກອງທັບປະຊາຊົນລາວ 20 ມັງກອນ ຄົບຮອບ 77 ປີ ແລະ ວັນສຳຄັນອື່ນໆຂອງພັກຂອງລັດໃນປີ 2026. ໃນໂອກາດນີ້, ທ່ານເອກອັກຄະລັດຖະທູດໄດ້ຍົກໃຫ້ເຫັນການພົວພັນກັນຂອງການນຳທັງສອງປະເທດ ແລະ ການໄປມາຫາສູ່ກັນຂອງປະຊາຊົນລາວ ແລະ ເກົາຫຼີ ຜ່ານຫຼາຍຮູບແບບ, ເຊິ່ງໄດ້ຢັ້ງຢືນໃຫ້ພວກເຮົາເຫັນວ່າ ທັງສອງປະເທດແມ່ນມີຄວາມເຂົ້າໃຈກັນ, ເຄົາລົບນັບຖື ແລະ ຮ່ວມມືກັນພັດທະນາດ້ານຊີວິດການເປັນຢູ່ ແລະ ວັດທະນະທຳຫຼາຍດ້ານ. ໃນຕອນທ້າຍຂອງການພົບປະ, ທ່ານຮອງປະທານສູນກາງແນວລາວສ້າງຊາດ ຍັງມີຄຳເຫັນຕື່ມອີກວ່າ, ຕະຫຼອດໄລຍະຜ່ານມາ, ພາຍໃຕ້ແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍຂອງລັດ, ປະຊາຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະຊາວເກົາຫຼີທີ່ດຳລົງຊີວິດຢູ່ລາວ, ດຳເນີນທຸລະກິດຕ່າງໆ, ປະຕິບັດພັນທະຂອງຕົນຕາມລັດຖະທຳມະນູນ ແລະ ລະບຽບກົດໝາຍ, ປະກອບສ່ວນເຂົ້າໃນການສ້າງສາປະເທດຊາດ ແລະ ບ້ານເມືອງຕະຫຼອດມາ ກໍຄືປີ 2025 ປີຜ່ານມາ, ເຊິ່ງຜ່ານການຮັບຟັງການສະຫຼຸບຫຍໍ້ຂອງຜູ້ຕາງໜ້າຊາວເກົາຫຼີໃຕ້ປະຈຳຢູ່ລາວ, ເຫັນວ່າບັນລຸໄດ້ຜົນສຳເລັດໃນຫຼາຍດ້ານນັ້ນ ແມ່ນຍ້ອນການເອົາໃຈໃສ່ຊີ້ນຳນຳພາຂອງຄະນະພັກ ແລະ ອົງການປົກຄອງແຕ່ລະຂັ້ນ, ການສະໜັບສະໜູນ ແລະ ໃຫ້ຄວາມຮ່ວມມືຂອງສະຖານທູດສາທາລະນະລັດເກົາຫຼີປະຈຳລາວ ແລະ ຍ້ອນມີຄວາມສາມັກຄີເປັນປຶກແຜ່ນຂອງບັນດາເຜົ່າ, ຊັ້ນຄົນ ແລະ ສາສະໜາຕ່າງໆ ແລະ ຄວາມສູ້ຊົນບຸກບືນ, ຄວາມອົດທົນຂອງແຕ່ລະການຈັດຕັ້ງ, ຄອບຄົວ ແລະ ຂອງບຸກຄົນ, ເວົ້າລວມ ແລະ ເວົ້າສະເພາະຂອງຊາວເກົາຫຼີໃຕ້ທີ່ດຳລົງຊີວິດຢູ່ລາວ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຕາງໜ້າໃຫ້ຄະນະປະຈຳສູນກາງແນວລາວສ້າງຊາດ ແລະ ໃນນາມສ່ວນຕົວ ຂໍສະແດງຄວາມຍ້ອງຍໍຊົມເຊີຍມາ ນະ ໂອກາດນີ້ຢ່າງສຸດອົກສຸດໃຈ. ແລະ ສຸດທ້າຍນີ້ຈະໃຫ້ບັນດາທ່ານໄປຕິດຕາມຮັບຊົມ ທ່ານ ເຕ້ຍ ສົມສັກ ຍົກໃຫ້ເຫັນຜົນງານທີ່ພົ້ນເດັ່ນໃນໄລຍະ 5 ປີຜ່ານມາຂອງຄະນະປະຈຳສູນກາງແນວລາວສ້າງຊາດຢູ່ແຂວງໄຊຍະບູລີ. ປີ 2021 ມາຮອດ 2025 ມາເຖິງປັດຈຸບັນນີ້, ຂ້າພະເຈົ້າໄດ້ເຄື່ອນໄຫວຕາມພາລະບົດບາດ ແລະ ສິດໜ້າທີ່ຂອງກຳມະການສູນກາງແນວສະໄໝທີ 11 ຂ້າພະເຈົ້າໄດ້ເອົາມະຕິ, ເອົາລະບຽບກົດໝາຍລົງພົບປະປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ຮອດພໍ່ແມ່ປະຊາຊົນທຸກຂົງເຂດ. ສອງມາ ຂ້າພະເຈົ້າໄດ້ຊຸກຍູ້ທາງດ້ານເສດຖະກິດ, ການຈັດຕັ້ງປະຕິບັດລາຍຮັບ, ແຜນເຂົ້າງົບປະມານຂອງແຂວງໄຊຍະບູລີ, ໂດຍສະແດງອອກການຈັດຕັ້ງປະຕິບັດປີ 2022 ກະເກີນແຜນ, 2023 ກະເກີນແຜນ, 2024 ກະໄດ້ເກີນແຜນ ແລະ ປີ 2025 ນີ້ ຂ້າພະເຈົ້າກໍຄາດວ່າອາດຈະໄດ້ຕາມແຜນຫັ້ນນະ. ອັນສາມ ຂ້າພະເຈົ້າກໍຊຸກຍູ້ການສ້າງລາຍຮັບໃນນາມບໍລິສັດເນາະ, ມອບເຂົ້າງົບປະມານຂອງລັດ, ການນຳເຂົ້ານ້ຳມັນ ໂດຍສະເພາະກໍສະແດງອອກການເຂົ້ານ້ຳມັນ ປີໜຶ່ງ ປີນີ້ກໍໄດ້ 195 ລ້ານລິດ, ກໍມອບເຂົ້າງົບປະມານ 800 ກວ່າຕື້ກີບ. ໃນນັ້ນຂ້າພະເຈົ້າກໍໄດ້ຊ່ວຍເຫຼືອສັງຄົມທົ່ວປະເທດ, ຕັ້ງແຕ່ສະມາຊິກສະພາ, ຊາວໜຸ່ມ, ກຳມະການແນວແຂວງ ແລ້ວກໍກຳມະການແນວສູນກາງ ແລ້ວກໍສະມາຊິກສະພາແຫ່ງຊາດ ແລ້ວກໍການເຄື່ອນໄຫວຊຸກຍູ້ສັງຄົມ ປີໜຶ່ງຫຼາຍຮ້ອຍລ້ານ. ແລ້ວທິດທາງແຜນການນີ້ ໃນຕໍ່ໜ້ານີ້ ຂ້າພະເຈົ້າຈະນຳເອົານິຕິກຳ ເອົາລະບຽບກົດໝາຍ ໄປພົບປະປະຊາຊົນ ໄປລົງເຖິງພະນັກງານ ທະຫານ ຕຳຫຼວດ ພໍ່ແມ່ປະຊາຊົນ ເຂົ້າໃຈຕາມແນວທາງຂອງພັກຂອງລັດທີ່ວາງອອກ. ສອງ ຂ້າພະເຈົ້າຊຸກຍູ້ລະດົມຜູ້ປະກອບການນັກທຸລະກິດພາຍໃນ ແລະ ຕ່າງປະເທດ ສຸມໃສ່ການຈັດຕັ້ງປະຕິບັດແຜນການພັດທະນາເສດຖະກິດ 5 ປີ 2026 ຫາ 2030 ຈະພາໃຫ້ປະເທດຊາດເຮົາສ້າງລາຍຮັບໃຫ້ເພີ່ມຂຶ້ນ. ສີ່ ຂ້າພະເຈົ້າຈະສ້າງບໍລິສັດຂອງຂ້າພະເຈົ້າມີຄວາມເຂັ້ມແຂງ ແລະ ການນຳເຂົ້ານ້ຳມັນໃຫ້ມັນໄດ້ຫຼາຍ ໄດ້ 200 ປາຍລ້ານລິດ. ສາມມາ ຂ້າພະເຈົ້າຈະສ້າງວຽກເຮັດງານທຳໃຫ້ພໍ່ແມ່ປະຊາຊົນໃນທົ່ວປະເທດ ໃນຂົງເຂດບໍລິສັດຂອງຂ້າພະເຈົ້າ. ທ່ານຜູ້ຊົມ ທີ່ບັນດາທ່ານໄດ້ຕິດຕາມຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມໃນອາທິດນີ້. ເວລາກໍໃກ້ຈະໝົດລົງແລ້ວ, ຖ້າຫາກບັນດາທ່ານສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ສະແດງຢູ່ເທິງໜ້າຈໍນີ້. ທາງລາຍການຍິນດີເອົາຄຳຕຳໜິຕິຊົມຂອງບັນດາທ່ານໄປປັບປຸງລາຍການໃຫ້ດີຂຶ້ນກວ່າເກົ່າ. ນອກຈາກນັ້ນ, ບັນດາທ່ານກໍຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ໄດ້ຈາກເວັບໄຊສູນກາງແນວລາວສ້າງຊາດ www.lfnd.gov.la. ນອກຈາກນັ້ນກໍມີເຟສບຸກ ກໍຄືຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ໄວ້ພົບກັນໃໝ່ໃນອາທິດໜ້າ ວັນເວລາອັນດຽວກັນ. ສຳລັບມື້ນີ້ກ່າວຄຳວ່າສະບາຍດີ.